ພິທີປະກາດແຕ່ງຕັ້ງຮັກສາການເຈົ້າເມືອງ ແລະ ຮັກສາການຮອງເຈົ້າເມືອງປາກກະດິງຜູ້ໃໝ່ ໄດ້ຈັດຂຶ້ນໃນຕອນບ່າຍວັນທີ 27 ມີນາ 2025 ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ບຸນຊົງ ເພັດຈະເລີນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ຜູ້ຊີ້ນຳເມືອງປາກກະດິງ, ມີຄະນະປະຈຳກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ ພ້ອມດ້ວຍຄະນະບ້ານພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ແກ້ວເທວາ ປັນຍານຸວົງ ຫົວໜ້າບໍລິຫານສັງລວມຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງເຈົ້າແຂວງບໍລິຄຳໄຊເລກທີ 176/ຄບສ ວ່າດ້ວຍການແຕ່ງຕັ້ງຮັກສາການເຈົ້າເມືອງ ແລະ ຮັກສາການຮອງເຈົ້າເມືອງປາກກະດິງ. ແຕ່ງຕັ້ງທ່ານ ແກ້ວ ວົງທອງ ກົມມະແສງ ເປັນຮັກສາການເຈົ້າເມືອງປາກກະດິງ. ແຕ່ງຕັ້ງທ່ານ ດາວ ດວງພະຈັນ ເປັນຮັກສາການຮອງເຈົ້າເມືອງປາກກະດິງ ແລະ ຍັງໄດ້ມີພິທີມອບຮັບໜ້າທີ່ກັນລະຫວ່າງທ່ານ ບຸນຄົບ ຈັນທະວົງ ເຈົ້າເມືອງປາກກະດິງຜູ້ເກົ່າ ແລະ ທ່ານ ແກ້ວ ວົງທອງ ກົມມະແສງ ຮັກສາການເຈົ້າເມືອງປາກກະດິງຜູ້ໃໝ່ຢ່າງເປັນທາງການ. ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມຫະດີດຊີ້ນຳຈາກທ່ານ ບຸນຊົງ ເພັດຈະເລີນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ. ທ່ານຍັງໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານທີ່ທາງເມືອງປາກກະດິງຍາດມາໄດ້ໃນໄລຍະຜ່ານມາ ແລະ ຊີ້ນຳໃຫ້ບັນດາສະຫາຍທີ່ຖືກແຕ່ງຕັ້ງຮັບຜິດຊອບໜ້າທີ່ໃໝ່ ຈົ່ງໄດ້ຄົ້ນຄວ້າວຽກງານປົກຄອງ, ການຄຸ້ມຄອງໃຫ້ເລິກເຊິ່ງ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ຖືກມອບໝາຍ ແລະ ບໍລິການຮັບໃຊ້ປະຊາຊົນດ້ວຍຄວາມຈິງໃຈ.